ເຄ ມື້ນີ້ເຮົາຈະມາເລີ່ມຂໍ້ 2 ເນາະ, ຄ່າຂອງລິມຂອງ 4n ບວກໃຫ້ລົບ 1 ກຳລັງ n ສ່ວນໃຫ້ 3n ສ່ວນບວກໃຫ້ລົບ 1 ກຳລັງ n, n ແຕ່ເກົ້າໄປຫາສົງໄຂເນາະ ແມ່ນຈຳນວນໃດ? ຂໍ້ ກ ເຂົາໃຫ້ 4 ສ່ວນ 3, ຂໍ້ ຄ ໃຫ້ 3 ສ່ວນ 2, ຂໍ້ ຂ ໃຫ້ລົບ 4 ສ່ວນ 3, ຂໍ້ ງ ໃຫ້ 5 ສ່ວນ 4 ເນາະ. ແລ້ວເຮົາຈະມາແກ້ຂໍ້ 2 ເລີ່ມກັນເລີຍເນາະ. ແກ້ ເອົາຂຽນຄຳຖາມຄືນກ່ອນ, ລິມເນີເກົ້າໄປຫາອະສົງໄຂຂອງ 4n ບວກໃຫ້ລົບ 1 ກຳລັງ n ສ່ວນໃຫ້ 3n ບວກລົບ 1 ກຳລັງ n. ຂອບເຂດນີ້ທຳອິດເຮົາຈະໄດ້ຄຳຕອບ ເຮົາຕ້ອງໄປກວດເອົາເນີເກົ້າຫາອະສົງໄຂນີ້ ບ່ອນໃດມີ n ເນີເນາະ, ເຮົາຕ້ອງເອົາໄປແທນໃສ່ເນາະ, ກໍຄື 4 ເຮົາລອງໄປແທນໃສ່ກ່ອນເນາະ ວ່າມັນສອດຄ່ອງຫຼືບໍ່. 4 ຄູນໃຫ້ອະສົງໄຂ ບວກໃຫ້ລົບ 1 ກຳລັງອະສົງໄຂ 3 ຄູນອະສົງໄຂ ລົບ 1 ກຳລັງອະສົງໄຂ. ບ່ອນໃດມີ n ເນີ ເຮົາເອົາໄປແທນໃສ່ ເຮົາຈະໄດ້ເປັນອະສົງໄຂສ່ວນອະສົງໄຂ, ສະແດງວ່າຮູບຮ່າງນີ້ເຮົາ ຮູບຮ່າງບໍ່ກຳນົດເນາະ, ເຮົາຕ້ອງໄປປ່ຽນຮູບຮ່າງ ຄືເຮົາໄປປ່ຽນຮູບຮ່າງເນາະ ກໍຄືລິມບໍ່ກຳນົດ ເຮົາຕ້ອງໄປປ່ຽນເດີ ເພາະວ່າບໍ່ແມ່ນໝົດໃສ່ເທົ່ານີ້ເນາະ, ຄື 4n ສ່ວນໃຫ້ 3n ບວກລົບ 1 ກຳລັງ n ບວກໃຫ້ລິມ n ເກົ້າຫາອະສົງໄຂ 3n ບວກລົບ 1 ກຳລັງ n ລົບ 1 ສ່ວນ n. ໂອເຄ ໂຕນີ້ເຮົາຈະໄດ້ ເຮົາຈະໄດ້ລິມຂອງ n ເກົ້າໄປຫາອະສົງໄຂ. ສັງເກດເຮັດແນວໃດໃຫ້ມັນ n ໃຫ້ມັນໝົດ, ເອົາ 4n ສ່ວນໃຫ້ 3n ສ່ວນເທິງແລ້ວຕ້ອງສ່ວນລຸ່ມເນາະ, ບວກໃຫ້ລົບ 1 ກຳລັງ n ສ່ວນໃຫ້ 3n ໂຕນີ້ເທົ່າ 0 ເນາະ, ເພາະວ່າອະສົງໄຂ ລົບ 1 ກຳລັງອະສົງໄຂ ສ່ວນໃຫ້ 3n ຈຳນວນຈິງ ສ່ວນໃຫ້ອະສົງໄຂເທົ່າ 0 ເນາະ. ໂຕນີ້ເທົ່າກັບ 4 ສ່ວນ 3, 4 ສ່ວນ 3 ເພາະວ່າ n ຂັດ n ເນາະ, ແລ້ວກໍໂຕນີ້ກໍເປັນ n ຂັດ n ກໍເຫຼືອ 1, 1 ບວກໃຫ້ 0 ເນາະ ເທົ່າກັບ 4 ສ່ວນ 3. ສະແດງວ່າຄຳຕອບກໍຄື 4 ສ່ວນ 3 ຂໍ້ ກ ເນາະ.